ສະບາຍດີເດີ. ວ່າບໍ່ໄດ້ໄປໃສເລີຍເຈົ້າເນາະ. ໂດຍ. ລູກສາວໄປເຊໂປນແລ້ວ. ຜູ້ນີ້ເພິ່ນເປັນຄົນທີ່ພິການເລີຍພີ່ນ້ອງເອີຍ. ບໍ່ໄດ້ມາຫາແຕ່ດົນລະ ຖືວ່າ ນ້ອງລາວນີ້ ອັນນີ້ຜູ້ນີ້ເອື້ອຍເດ້ເນາະ. ນ້ອງໝົດອັນນີ້ ນ້ອງໝົດ. ເຮົາເອື້ອຍກົກ ເຈົ້າເອື້ອຍກົກ. ໂດຍ. ປ້າ ແຕ່ເຫິງລະບໍ່ໄດ້ເຈີກັນເນາະ. ໂດຍ. ແຕ່ເຫິງແລ້ວນະ. ເຫິງແລ້ວ. ເຈັບເອົາຢູ່ເລີຍ. ຍ່ອຍໆ ພີ່ນ້ອງເອີຍ ສາວແລ້ວ. ໂດຍ. ປ້າໂທ້ ພີ່ນ້ອງເອີຍ ລູກສາວເພິ່ນເປັນສາວເລີຍເດ້ນີ້. ຄັ້ງລ່າສຸດກໍຄືຊື້ລົດຖີບມາໃຫ້ ດົນລະ. ບັກຫຼ້າໄປພຸ້ນ. ໄປໃສລະ? ຢູ່ ໄປຫຼິ້ນຢູ່ນັ້ນ ລະວ່າ ໂອ້ຍ ຢູ່ກັບແມ່ນັ້ນບໍ່ມີເຂົ້າກິນ ຊິໄປເດີ ໄປນຳຢູ່ ລະຊາວມັນຢູ່ບ້ານແຈນນັ້ນ. ລູກຊາຍຈະເວົ້າຢູ່ນຳແມ່ລະອຶດຢາກກິນແຫຼະ ອຶດຢາກ. ໂດຍ. ເຮົາໄປໃສກໍບໍ່ໄດ້. ໂດຍ. ອຶດແລ້ວນະ ມັນບໍ່ມີເນາະ. ໂດຍ. ອຶດແລ້ວມັນບໍ່ມີ. ລາວມີຜົວບໍ່? ເຮົານີ້ ຈີດແລ້ວ. ເຈົ້າຜົວຕາຍ. ຜົວລາວຕາບອດໄດ໋ ຜົວເຈົ້າເນາະ. ໂດຍ. ຜົວລາວຕາບອດ ລາວນັ້ນພິການຂາ. ໂດຍ. ເອື້ອຍເພິ່ນນີ້ພິການເນາະ. ລາວຍ່າງບໍ່ໄດ້ເລີຍ. ເຮົາບໍ່ຈື່ລາວເດ້ ເຮົາຈະຖາມວ່າ ເອົ້າ ເຮົາຊິຖາມວ່າ ອັນຜູ້ນີ້ ຜູ້ນີ້ໄປໃສ ເຮົາຊິຖາມລາວ ບໍ່ໄດ້ຈື່ລາວໃນໃຈ ດົນແລ້ວເດ້. ແຖວນີ້ນີ້ມີແຕ່ພີ່ນ້ອງເພິ່ນເບິດເດ້ ພີ່ນ້ອງເອີຍ ແຖວນີ້ ຈຸ້ມເຈ້ຍດຽວກັນ ຈຸ້ມເຈ້ຍດຽວກັນ. ດົນແລ້ວເດ້ ບໍ່ໄດ້ມາຢ້ຽມຢາມຖາມຂ່າວທາງເພິ່ນ ກໍຍັງໄປຄືເກົ່າ. ລໍ້ເຂັນເຂົາເຈົ້າເອົາໃຫ້ແຕ່ກີ້ ໄດ້ຂີ່ຢູ່ບໍ່? ໂອ້ ເຈົ້າກໍຂີ່ຢູ່ບໍ່ ລົດເຂັນ? ຂີ່ບໍ່ໄດ້ ມັນລົ້ມຕະຫຼອດ ຈະເອົາໄວ້ຊື່ ລົດເຂັນລົ້ມ. ໂດຍ. ລໍ້ເຂັນລົ້ມຕະຫຼອດເລີຍ. ຂ້ອຍໄດ້ເອົາມາໃຫ້ເນາະ. ໂດຍ. ລືມລະວ່າເອົາໃຫ້. ແມ່ນລາວໄດ້ສອງອັນ ພວກເຈົ້າໄດ້ສອງອັນບໍ່? ບໍ່ ອັນໜຶ່ງ. ບໍ່ໃຈເນາະ ເປັນຄົນເອົາໃຫ້ເນາະ. ຂີ່ບໍ່ໄດ້ພີ່ນ້ອງເອີຍ ຂີ່ບໍ່ໄດ້ ມັນບໍ່ແມ່ນແບບ ມັນບໍ່ຄືໃນເມືອງເນາະ ໄປໃນເມືອງ ມັນເປັນຄື້ນ ມັນຂີ່ກໍລົ້ມ. ຂີ່ກໍລົ້ມນີ້ ຂີ່ລົ້ມ ໂອ້ຍ ພໍແລ້ວ ເອົາໄປ ເອົາໄປຊື່ໆ. ເອົ້າ ເຈົ້າບໍ່ໄດ້ໄປດອງບໍ່? ຄົນລະບ້ານກັນບໍ່? ໂດຍ. ເອົ້າ ຄົນລະບ້ານບໍ່ນີ້? ຄົນລະບ້ານ. ເອົ້າ ຢູ່ຫັ້ນມີງານດອງ ຂ້ອຍຄິດວ່າບ້ານດຽວກັນໃນໃຈ. ບໍ່. ອັນນັ້ນບ້ານອີ່ຫຍັງອັນນັ້ນ? ກໍບ້ານແຂງໄຄນັ້ນແຫຼະ. ອ້າວ ກໍບ້ານດຽວກັນນັ້ນແຫຼະ. ອັນນີ້ເດ້ຊະ? ບ້ານດຽວກັນ ມາແບບວ່າ ຄົນລະຈຸ້ມ. ຄົນລະໜ່ວຍເນາະ. ໂດຍ ໂດຍ ໂດຍ. ຄົນລະໜ່ວຍກັນ ເຂົາຊິບອກສະເພາະໜ່ວຍເຂົາຫັ້ນເນາະ. ໂດຍ. ທາງຄຸ້ມເໜືອນີ້ ແຖວນີ້ກໍຄືຄົນລະໜ່ວຍກັນເລີຍ. ໂດຍ. ເພາະວ່າເວລາມີງານດອງ ເທື່ອເຂົາເຈົ້າບອກແຕ່ແຖວໜ່ວຍເຂົາເຈົ້າໃກ້ໆນະ ແບບບອກບໍ່ທົ່ວນະເອີຍ. ບໍ່ບອກກໍເຂົ້າໄປ ໄປຫຼິ້ນຊື່ໆ ກໍໄປຢູ່ລະ. ຕອນຄ່ຳກໍມີຄົນແບບໃນບ້ານໄປຫຼິ້ນບໍ່ ດອງແບບນີ້? ບໍ່. ເຂົາບໍ່ໄປເນາະ. ອັນນີ້ດອງນີ້ມັນບໍ່ມ່ວນ ຄົນເຈັບພຸ້ນ. ຄົນເຈັບ. ຄົນລະບ້ານ ບ້ານຢູ່ຫັ້ນແຫຼະ ເຈັບ ເຈັບ ມັນເຈັບໄຂ້ ມັນເດັກນ້ອຍມາຊ້ຳ ເລືອດອອກ ເປັນໄຂ້ ມັນເລືອດອອກ. ໄຂ້ເລືອດອອກ. ໂດຍ. ແລ້ວມັນບໍ່ມ່ວນເນາະ. ໂດຍ. ວ່າໄງ ຊິເປີດຕູ້ດັງຫຼາຍກໍບໍ່ໄດ້ນະ. ຄວາມໝາຍວ່າ ງານດອງນີ້ ມັນຕ້ອງໃຫ້ຄົນແບບໃນບ້ານບໍ່ເຈັບບໍ່ເປັນແຫຼະ ມັນຈັ່ງຊິມ່ວນແມ່ນບໍ່? ມ່ວນ. ຖ້າວ່າໃນໝູ່ບ້ານນີ້ມີຄົນເຈັບເປັນຄົນໜຶ່ງນີ້ ຄືເປັນເຈັບເປັນໂສ້ເລື່ອງຫຍັງກໍຕາມ ກໍຄືບໍ່ຢາກມ່ວນໂລດ. ໂດຍ. ຢ້ານເຂົາຮ້າຍຫັ້ນ ຢ້ານ ໂອ້ ເຮົາກໍເຈັບໆ ເຮົາກໍໄຂ້ໆ ເຮົາກໍມ່ວນໆ ນັ້ນລະ ຢ້ານເສຍໃຈເຂົາ. ເສຍໃຈເຂົາ. ໂດຍ. ບໍ່ແລເນາະ ໃຈເວົ້າ ທີ່ຈິງບໍ່ກ່ຽວໃດ ມັນ ທີ່ຈິງມັນບໍ່ກ່ຽວໃດ ຄວາມໝາຍວ່າ ຄືສົມມຸດວ່າລູກເຈົ້າເນາະ ລູກເຈົ້ານີ້ຜູ້ໜຶ່ງຜູ້ດຽວນີ້ ແຕ່ງງານ ເກີດມາເທື່ອດຽວນະ ມີມື້ດຽວຫັ້ນຊິແຕ່ງງານນັ້ນ ມື້ດຽວຫັ້ນ ຂໍມ່ວນຊະໃນມື້ດຽວນະ ມື້ອື່ນນະໃຫ້ປ່ອຍໃຫ້ເປັນມື້ຂອງເຂົາຫັ້ນນະ ແຕ່ວ່າໃນມື້ດຽວນັ້ນ ເຮົາມ່ວນໄດ້ຫັ້ນນະ. ໂຕເຂົາ ເຂົາບໍ່ໄດ້ເປີດ ນີ້ເຂົາເອົາໂຕນ້ອຍໆນັ້ນ. ບໍ່ແມ່ນວ່າຊິໄປເປີດດັງກະເດຍກະດໍນະ ປະມານວ່າ ຄວາມໝາຍເຂົາບໍ່ໂຊ ເຂົາເມົາ ເຂົາເມົາຈົນເຂົາເປີດກະດັງເນາະ. ໂອ້ ເຮົາຄືກັນລະ ຄັນໄດ້ເມົາບໍ່ໄດ້ສົນຫຍັງແລ້ວ. ເຂົາເຈົ້າກໍເປີດຕູ້ດັງຫັ້ນແຫຼະ. ເອົາມື້ດຽວນີ້ເຮົາກໍຊິວ່າແບບນັ້ນແຫຼະ. ດັງໃນຕູ້ນີ້ມັນວ່າ ໂອ້ ດັງໃນ ດັງນັ້ນແຫຼະ ດັງໃນ ທຳມະຊາດຂອງມັນ. ແຕ່ວ່າງານດອງກໍບໍ່ຕິເຂົາເຈົ້າແຫຼະ ລູກສາວແຕ່ງງານ ລູກຊາຍແຕ່ງງານກໍມັນກໍຊິທຳນອງນັ້ນແຫຼະ. ຄ່າດອງເທົ່າໃດນີ້ຮູ້ບໍ່? ຄ່າດອງແພງບໍ່? ຄ່າດອງເຂົາເຈົ້າ ຈັກແລ້ວ ເຂົາບໍ່ຮູ້. ບໍ່ແມ່ນພີ່ນ້ອງກັນບໍ່? ໂດຍ. ບໍ່ແມ່ນພີ່ນ້ອງເນາະ. ເຮືອນຫຼັງນັ້ນເຮົາໜ້າຈະຮູ້ຈັກຢູ່ເດ້ແຕ່ກີ້ໃຈ ຄິດວ່າໜ້າຈະຮູ້ຈັກຢູ່ ໜ້າຈະເຄີຍໄປເຮືອນເຂົາຢູ່ ເຮືອນຫຼັງນັ້ນ. ເພາະວ່າ ຕູ້ເຂົາປິ່ນມາທາງເຮົາ ເພາະວ່າຄົນປ່ວຍທາງຫຼັງເລີຍ ມັນກໍບໍ່ໄດ້ດັງປານນັ້ນດອກ. ເຮົາຢູ່ພຸ້ນນະບໍ່ໄດ້ດັງເດ້. ແມ່ນໆ ຢູ່ພຸ້ນມັນບໍ່ໄດ້ດັງ ມັນດັງ ມັນດັງແຕ່ຢູ່ພີ້. ກໍປິ່ນຕູ້ມາເດ້. ງຽບເນາະ ຢູ່ບ້ານເຈົ້າເນາະ ເຂົາໄປໃສເບິດ ເຂົາເຈົ້າອອກໄຮ່ບໍ່? ບ້ານເຈົ້າຄືງຽບ ເຂົາເຈົ້າອອກໄປເຮັດໄຮ່ບໍ່? ຢູ່ບ້ານ ເສຍຫຍ້າ ເສຍຫຍ້າໃຫ້ ໄຮ່. ເອີ ສັງເກດເບິ່ງບ້ານນັ້ນນີ້ແຫຼະ ບໍ່ໄປໂຮມກັນນະ. ແມ່ນບໍ່? ມັນຄືບ້ານອື່ນນັ້ນ ເຕັມແລ້ວ. ເອົາເຄື່ອງມາຕອນນັ້ນເນາະ ເຂົາຊິມາໂຮມກັນບໍ່? ບໍ່ ບ້ານອື່ນນີ້ມີງານດອງງານຫຍັງນີ້ ຄືຄົນໄທອື່ນນີ້ເຂົາເຕັມແລ້ວ ເຕັມຢູ່ພຸ້ນ. ເຂົາເຈົ້າຊິໄປໂຮມກັນຢູ່ງານດອງເນາະ. ແມ່ນໆ ອັນນີ້ກໍເຫັນຍັງມີຄົນຢູ່ໃນບ້ານ ປົກກະຕິຊິບໍ່ມີຄົນແລ້ວຢູ່ໃນບ້ານນະ. ເຂົາເຈົ້າບໍ່ໄດ້ບອກຕິ ຢ້ານເຂົາເຈົ້າບໍ່ໄດ້ບອກນະ ເນາະ ເຂົາເຈົ້າບໍ່ໄດ້ບອກ. ມັນຕ້ອງມີແນວໃດແນວໜຶ່ງ ປົກກະຕິນະ. ເອີ ຄວາມໝາຍແບບບ້ານເຮົາແຫຼະ ຢາຍຊ່ອງ ແບບຄວາມໝາຍຮູ້ຈັກຢູ່ ແຕ່ເຮົາບໍ່ໄດ້ຢາຍຊ່ອງໃຫ້ເຂົາເດ້ ເຮົາບໍ່ໄດ້ບອກເຂົາ ເຂົາກໍບໍ່ກ້າໄປຫັ້ນນະ. ມັນຕ້ອງເລົ່າເດ້ ງານດອງປະເພດນີ້ຕ້ອງເລົ່າ. ແມ່ນໆ ຕ້ອງເລົ່າ ແຕ່ສຳລັບຄືບ້ານນອກບ້ານນານະ ເຂົາໄປໂຮມກັນຢູ່ແລ້ວໃດ໋ ຄືເຮົາໄປຫຼາຍຮ້ອຍໝູ່ບ້ານນະ ແຕ່ບ້ານນີ້ສັງເກດແບບຄົນລະຟາກ ເຂົາກໍຈະແບ່ງກັນຄົນລະຟາກເລີຍນະ. ຄືວ່ານັ້ນ ຄືຟາກທາງນີ້ເຂົາກໍບໍ່ໄດ້ແລ່ນມາເດ້ ແຕ່ວ່າຟາກທາງພຸ້ນ ຄືຕອນເຮົາມາຈາກເຮືອນເຈົ້າຂອງຕອນນັ້ນ ເອີ ຄືກັນ ເຮົາໄປທາງພຸ້ນ ບ້ານນີ້ກໍບໍ່ແລ່ນໄປຄືກັນ. ແບບເຂົາເຈົ້າຢ້ານ ເຂົາເຈົ້າຍັງແຍກອອກເປັນບ້ານໜຶ່ງຕ່າງຫາກ. ບໍ່ຄ່ອຍສົນກັນ ເຂົາຈະວ່າ ບໍ່ຄ່ອຍສົນກັນ. ຄັນຄືຢູ່ບ້ານອື່ນນີ້ ຄືຜູ້ເຖົ້າຜູ້ຫຍັງນີ້ເຕັມຫຼາຍຢູ່ພຸ້ນ. ຂຶ້ນລົງເຮືອນກໍຍັງຂຶ້ນລົງສະບາຍຢູ່ບໍ່ເອື້ອຍ? ຂຶ້ນເຮືອນລົງເຮືອນກໍຍັງລົງສະບາຍປົກກະຕິຄືເກົ່າບໍ່? ໂດຍ. ຍັງຄືເກົ່າເນາະ. ບໍ່ໄດ້ໄປຂໍທານແລ້ວເນາະ ດຽວນີ້ເນາະ. ບໍ່. ໂອ້ຍ ລາວກໍໃຫຍ່ແລ້ວເດ້ ລາວກໍ ເຈັບຂານີ້ ເຈັບແຂນ ລາວກໍໃຫຍ່ແລ້ວ ເພິ່ນບອກ ລູກສາວລາວໃຫຍ່ແລ້ວ ວ່າລູກສາວລາວໃຫຍ່ແລ້ວ ລາວກໍບໍ່ໄດ້ໄປແລ້ວ. ບໍ່ໄດ້ໄປຫາເງິນຫາຄຳ ເຮັດບໍ່ໄດ້. ຈັກປີກໍລູກສາວເຈົ້າອາຍຸ? ໄດ້ 15. ໃຫຍ່ແລ້ວລະ ໃຫຍ່ແລ້ວ. ບໍ່ໄດ້ຫາເງິນຫາຄຳຫຍັງ ໄປຫຼິ້ນບໍ່? ໄປຫຼິ້ນ ໄປຫຼິ້ນຊື່ ໆ ໄປຫຼິ້ນຊື່. ຢູ່ເຮືອນລະສາວມັນ ຢູ່ເຊໂປນ. ໂດຍ. ໄປເຮັດວຽກຊ່ອຍເຂົາເຈົ້າເນາະ. ໂດຍ. ຢູ່ພຸ້ນເລີຍບໍ່? ບໍ່ ດຽວມື້ຈະເມືອ ຈະເມືອ. ເອີ ມື້ໃດເພິ່ນຢາກເມືອລະເພິ່ນເມືອເນາະ. ໂດຍ. ມັນຈະເມືອລະເມືອ ຄືເຂົາຊິ ຄັນເຮົາໄປຂໍທານໄດ້ເຂົ້າສອບໜຶ່ງ ຫຼື ສອງສອບ ໄດ້ເງິນຫຼາຍຈະຊື້ຫຼາຍ ຊື້ສອງສອບເຮັດ ໄດ້ເງິນໜ້ອຍຈະຊື້ສອບໜຶ່ງ ເມື່ອໂທມາເຂົາເມືອ ແລ້ວຢູ່ນຳເຮົາກໍບໍ່ມີເຂົ້າກິນ ໂອ້ ຂໍກິນນຳພີ່ນ້ອງແຖວນີ້ແຫຼະ. ເຮົາກໍບໍ່ໄດ້ເນາະ. ໂດຍ ຊື້ເຂົ້າເຈົ້າ ຊື້ເຂົ້າ ບໍ່ຢາກກິນເຂົ້າເຈົ້າ. ເອີຍລະ ເຂົ້າເຈົ້າ ເຂົາຈະບໍ່ໄດ້ກິນເຂົ້າເຈົ້າ. ເອີ ຄັນມີເຂົ້າໜຽວແລ້ວເຂົາຢູ່ເນາະ. ໂດຍ. ເຂົາບໍ່ມີເຂົ້າ ເຂົາມີເຂົ້າໜຽວແລ້ວບໍ່ຢູ່. ນີ້ຊື້ ເຂົາເວົ້າເຂົ້າໜຽວ ອັນນີ້ຄື ເຂົ້າເຈົ້າຢູ່ແລ້ວ ພໍແລ້ວ. ຊິວ່າກັນເນາະ. ເອີ ຕອນແລງພຸ້ນແຫຼະລູກສາວຈະມາເນາະ. ອອກໂຮງຮຽນແລ້ວບໍ່ລູກເຈົ້ານະ ຜູ້ຂ້ອຍຊື້ລົດຖີບຫັ້ນນະ? ເຂົາບໍ່ໄດ້ຮຽນ ເຂົາພັກແລ້ວ. ເອີ ເຂົາພັກ ແຕ່ວ່າຍັງເຂົ້າໂຮງຮຽນຢູ່ເນາະ. ໂດຍ. ຍັງບໍ່ໄດ້ອອກເນາະ. ກະໄປໂຮງຮຽນ ຮຽນຢູ່ໃສນີ້? ຮຽນຢູ່ບ້ານນາລາງ. ລົດຖີບຍັງຂີ່ໄດ້ຢູ່ບໍ່ ລົດຖີບນະ? ລົດຖີບມັນແພ້ແລ້ວ. ເພມັນເປັນຫຍັງນະ? ມັນແຕກຕີນມັນ. ຕີນມັນແຕກ. ມັນເອົາໄວ້ເລີຍ. ໃສ່ລົດໄປເບິ່ງກ່ອນ. ລົດຖີບທີ່ເຮົາຊື້ໃຫ້ໄປໂຮງຮຽນຕັ້ງແຕ່ດົນ ກໍດົນເຕີບແລ້ວທຸກຄົນເອີຍ. ໂອ້ ອັນນີ້ເພໝົດເລີຍ ອັນນີ້ລົດຈັກກະຍານ ລົດຖີບເຮົາໄດ້ຊື້ໃຫ້ຕອນນັ້ນ ໂດນແລ້ວລະ ຄືມັນເພໝົດທຸກຢ່າງເລີຍນະ. ກໍຕອນແລກກໍຢາງມັນຮົ່ວ ຢາງມັນຮົ່ວແລ້ວ ແລ້ວກະອັນນີ້ມັນກໍຂາດ ມັນບໍ່ທົນນະ ລົດຊຸມື້ນີ້. ລົ້ມຊ້ຳ ຊິຂ້າມໄປຕັ້ງໄວ້ເບິ່ງເພິ່ນລົ້ມຊ້ຳ. ໂສ້ມັນນີ້ມັນກໍເພໝົດແລ້ວທຸກຄົນເດ້ ມັນບໍ່ໄດ້ ຄັນໜຶ່ງກໍບໍ່ແພງເດ້ ຄັນລະ 1000 ກວ່າບາດພຸ້ນເດ້. ຕອນຊື້ໃໝ່ໆກໍໂອເຄຢູ່. ນີ້ເປັນສວນເປັນຫຍັງ ອັນນີ້ເຮືອນຂ້າງນ້ຳທອງ ແຕ່ວ່າມີຫ້ອງນ້ຳແລ້ວເດນີ້ນະ.